ອົາ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວສົມບູນກະມາຈອບເບິ່ງແມ່ເຖົ້າຜູ້ທີ່ວ່າທຸກຍາກອະນາຖາເມື່ອກ່ອນນະ, ມີສອງສາມຄອບຄົວ, ດົນແລ້ວບໍ່ໄດ້ມາຈອບພີ່ນ້ອງເອີຍ, ມື້ນີ້ກະມາຈອບເບິ່ງລາວໃໝ່ອີກ. ວ່າຈະແລະນະ ເຮືອນລາວນີ້ກະຢູ່ແປະກັບນ້ຳຫ້ວຍພີ່ນ້ອງ, ລາວຈະແປະກັບເຮືອນລູກສາວລາວ ແຕ່ວ່າເຮືອນແມ່ຮ້າງ, ແຕ່ວ່າແມ່ຮ້າງຫຼັງນີ້ນະ ບໍ່ທັນໄດ້ມາພີ່ນ້ອງ, ລາວໄປສວນ. ບ່າວສົມບູນມາມື້ນີ້ກະຍັງເວັນຢູ່ ເລີຍບໍ່ພໍ້ລາວພີ່ນ້ອງ. ຊິໄປເຮືອນແມ່ເຖົ້າ ກະເຫັນລາວຕຳເຂົ້າຢູ່ ບໍ່ຮູ້ວ່າເປັນແມ່ເຖົ້າຫຼືບໍ່ ຫຼືວ່າລູກສາວລາວພີ່ນ້ອງ. ໄປເບິ່ງໃກ້ໆກັນນະພີ່ນ້ອງເນາະ. ມາຊ່ວງນີ້ກະຖືວ່າລາວຢາກ ຄືວ່າລາວຂາຍດິນພີ່ນ້ອງ, ລາວຂາຍດິນສວນທີ່ວ່າລາວເປັນມູນທີ່ວ່າສຸດທ້າຍຂອງລາວນະ, ລາວຊື້ງົວມາລ້ຽງ. ອັນນີ້ກະເປັນຫົວຄິດຂອງລາວ ຖືວ່າກະດີເດ້ພີ່ນ້ອງເອີຍ, ພໍໄດ້ຕໍ່ຍອດໃຫ້ມີເງິນລ້ຽງຕອນເຖົ້າຕອນແກ່ພີ່ນ້ອງເອີຍ. ຈາກທີ່ເມື່ອກ່ອນນະ ບ່າວສົມບູນມາ ຖືວ່າລາວຍັງຢູ່ສອງຕາຍາຍຢູ່ຫຼັງເຮືອນນີ້ລະພີ່ນ້ອງ. ລາວອາໄສຢູ່ແບບບໍ່ມີໃຜລ້ຽງໃຜເກືອນະ, ຈັ່ງຊັ້ນແຫຼະ ລາວກະຕັດສິນໃຈຂາຍດິນກ້ອນສຸດທ້າຍທີ່ລາວມີ ເພື່ອຊື້ງົວມາປ່ອຍໄວ້ ພໍໄດ້ຂາຍເວລາທີ່ວ່າຈຳເປັນ ເວລາທີ່ເຈັບເປັນນະພີ່ນ້ອງ. ລາວກະຊື້ງົວໄດ້ປະມານຢູ່ 10 ກວ່າໂຕພີ່ນ້ອງ, ລາວຊື້ມາລ້ຽງໄວ້. ອັນນີ້ກະເປັນຫົວຄິດທີ່ວ່າດີພີ່ນ້ອງເອີຍ. ສຳລັບມູນມັງລາວນີ້ກະ ຄັນວ່າເປັນດິນກວ້າງເດ້ພີ່ນ້ອງເອີຍ ປະມານຢູ່ 4-5 ເຮັກຕາ, ແຕ່ວ່າຂາຍຄືຊິບໍ່ໄດ້ຫຼາຍດອກພີ່ນ້ອງເອີຍ, ເພາະວ່າມັນເປັນດິນເຂດນອກ ເຂດຊົນນະບົດນະ. ມາເຫັນວິຖີຊີວິດທີ່ວ່າລາວມີທ່າກ້າວ ລາວມີຊັບສິນຂຶ້ນ ບ່າວສົມບູນກະດີໃຈພີ່ນ້ອງ. ມາແຕ່ກ່ອນລາວກະອຶດເຂົ້າອຶດນ້ຳ, ບັດມາດຽວນີ້ກະ ລາວຕັດສິນໃຈຂາຍມູນມັງກ້ອນສຸດທ້າຍ, ກະລາວເປັນທຶນເປັນຮອນ ກະຖືວ່າເຮັດໃຫ້ຊີວິດລາວດີຂຶ້ນ, ກະບ່າວສົມບູນກະດີໃຈນຳພີ່ນ້ອງເອີຍ. ລາວບໍ່ໄດ້ຢູ່ເຮືອນຊ້ຳພີ່ນ້ອງ, ມາເຫັນແຕ່ລູກສາວລາວຕຳເຂົ້າຢູ່ພີ່ນ້ອງ, ບໍ່ແມ່ນແມ່ເຖົ້າຢູ່ເດ້, ເຫັນແຕ່ລູກສາວລາວຕຳເຂົ້າ ຜູ້ທີ່ວ່າເປັນແມ່ຮ້າງຫັ້ນແຫຼະພີ່ນ້ອງ. ຂອງສວນ ແລ້ວແຫຼະ ວ່າຈະແລະປີນະ ວ່າ ຕະໝາກ ມານະເມື່ອຍບໍ່ ມານະບໍ່? ເຈົ້າບໍ່ໄດ້ໄປຊ່ອຍລາວບໍ່? ຮະ? ບໍ່ໄດ້ໄປຊ່ອຍແມ່ເຖົ້າບໍ່ວ່າເຈົ້າ? ບໍ່ຮູ້. ສະອຸຍເນາະ ອາຕຸຍເນາະ ຕະອຸຍຍາວໜຶ່ງ ຕະອຸຍປິບໍ່? ຕະອຸຍຍາວໜຶ່ງ ຍາວເທົ່າໃດ? ກະດົງເນາະ ວີປູດເນາະ ໂອ້ ຕະອຸຍດອກວີ ດອກວີ ຕະອຸຍເມື່ອຍນະ ຕະເບິ່ນ ຄືບໍ່ລ້ຽງ? ຮະ? ຄືບໍ່ລ້ຽງຫວາ? ເອາະຕະລຸຍ ເອາະກະຢາກ ແມ່ນບໍ່? ຈຸດເທິງມື້ນີ້ເພິ່ນແຂນສາກໄວ້ພີ່ນ້ອງເດ້ ສາກຕຳເຂົ້າ ກະຄືວ່າຄັກເດ້ພີ່ນ້ອງເອີຍ ນີ້ ແຕ່ວ່າໃນຄົກອັນໜຶ່ງນີ້ຕ້ອງມີສາກບໍ່ຫຼຸດສີ່ອັນຫ້າອັນພີ່ນ້ອງເອີຍ ຢູ່ຈຸດນີ້ສອງອັນ ທາງໃນນັ້ນອັນໜຶ່ງພີ່ນ້ອງ ມີສາກອີກອັນໜຶ່ງ ນີ້ລະຕຳອີກອັນໜຶ່ງ ເປັນສີ່ອັນ ຈັກເທື່ອລະມຳໜຸ່ມ? ຮະ? ຈັກເທື່ອລະຕາ? ໄປເທື່ອປະ? ແລ້ວແຫຼະ ມາບໍ່ທັນຊ່ວງລະຕຳພີ່ນ້ອງ ລະຕຳແລ້ວ ລະຕຳຄົບສາມເທື່ອແລ້ວ ຍັງແຕ່ຜັດ ນີ້ພີ່ນ້ອງ ຕຳທີ່ອອກມາຈາກຕຳເຂົ້ານະ ມັນຈະຕ່າງຮຳອອກຈາກໂຮງສີພີ່ນ້ອງເອີຍ ມັນຈະເປັນຮຳແບບລະອຽດ ເພາະວ່າມັນຖືກກະທົບ ມັນຈະນຸ້ມກວ່າຮຳທີ່ເຂົາເຈົ້າສີອອກຈາກໂຮງສີເດ້ພີ່ນ້ອງເອີຍ. ໂດຍສະໄລບໍ່? ໂດຍສະໄລ ໂດຍເນຍເບິ່ນບໍ່? ໂດຍເນຍ ໂດຍເນຍ ໂດຍສະໄລແຫຼະແອມ ຮະ? ແອມໂດຍສະໄລມາ Đôi nia tơ bươn em tí. Ôn này nhá. ຕຳຄູ່ມື້ບໍ່? ຮະ? ຕາກຄູ່ມື້ບໍ່? ໂອ້ຍ ອັນຕີຢູ່. ຕຳເຂົ້າ ຜັດເຂົ້າ ເກືອເປັດເກືອໄກ່ໄປນຳ ກະບໍ່ສິ້ນເປືອງງົບປະມານປານໃດພີ່ນ້ອງ ລ້ຽງໄກ່ກະດີ. ຄືຢູ່ຈຸດນີ້ມັນກະເປັນບ້ານທີ່ຢູ່ຫ່າງອອກຈາກບ້ານອື່ນແດ່ ລ້ຽງປ່ອຍຕາມທຳມະຊາດ ມັນກະບໍ່ຕິດພາກບໍ່ເຫງົານະພີ່ນ້ອງ. ເອ້ ພໍ່ເຖົ້າກໍຍັງຢູ່ ບ້ານສວນປົວ. ໂອ້ ໜຶ້ງເຂົ້າເອງ ຂໍໂດຍ ປິຕາບັດບໍ່ປິນະ? ແມ່ເຖົ້າໄປເສຍຫຍ້າພີ່ນ້ອງເອີຍ ມື້ນີ້ເຫັນແຕ່ພໍ່ເຖົ້າຢູ່ເຮືອນ ລາວກຳລັງຊິໜຶ້ງເຂົ້າກິນເອງ. ເຮືອນຂອງພໍ່ເຖົ້ານີ້ຈະເປັນເຮືອນທີ່ຢູ່ແປະກັບແຄມຫ້ວຍພີ່ນ້ອງເອີຍ. ໄປເບື້ອງນີ້ນີ້ພີ່ນ້ອງ ຂຶ້ນມາທາງນີ້ຈະເປັນເສັ້ນທາງ ເສັ້ນທາງຜ່ານເຂົ້າໄປຫວຽດ ຕັ້ງແຕ່ບ້ານພໍ່ເຖົ້ານີ້ໄປຫາຫວຽດກະ 12 ກິໂລແມັດພີ່ນ້ອງ. ລົງມາທາງນີ້ພີ່ນ້ອງ ຈາກເຮືອນລາວ ເຮືອນພໍ່ເຖົ້າລົງມາທາງລຸ່ມ ຈະເປັນນ້ຳຫ້ວຍພີ່ນ້ອງ ນ້ຳຫ້ວຍໃຫຍ່ ຊິໄຫຼລົງໃສ່ນ້ຳເຊບັງຫຽງ. ປານີ້ຫຼາຍໆເດ້ພີ່ນ້ອງເດ້ ເປັນປານ້ອຍໆນະ ປາຂາວມຸນສ່ຳໂປ້ມືນີ້ນະ ຢູ່ໃນຫ້ວຍຕະລຸ່ມນີ້ ຫຼາຍສຸດຍອດເລີຍ. ແຕ່ກ່ອນບ່າວສູນມາໃສ່ມອງນີ້ກໍປິດເກືອບບໍ່ຢາກໄຫວພີ່ນ້ອງ ປາຄວາມວ່າມັນຫຼາຍນະ. ເຂດນີ້ນະ ສ່ວນຫຼາຍເຮືອນນັບຕັ້ງແຕ່ສອງຫຼັງຄາເຮືອນຂຶ້ນໄປ ຫຼືວ່າຫຼາຍສ່ຳໃດກໍຢ່າພີ່ນ້ອງ ເຂົາເຈົ້າຈະເອີ້ນເປັນບ້ານໜຶ່ງ ໜ້ອຍສຸດແມ່ນສອງຫຼັງຄາເຮືອນ ເຂົາເຈົ້າຈະເອີ້ນເປັນບ້ານແລ້ວພີ່ນ້ອງ. ແຕ່ວ່າມັນເປັນບ້ານທີ່ແຍກອອກຈາກບ້ານໃຫຍ່ມາເປັນຄຸ້ມບ້ານນ້ອຍພີ່ນ້ອງ ເຂົາເຈົ້າແຍກອອກມາຈາກບ້ານໃຫຍ່ ຫ່າງອອກຈາກບ້ານໃຫຍ່ກະປະມານຫຼັກກວ່າໆ ຫຼື 2 ຫຼັກເລີຍພີ່ນ້ອງ. ເຂົາເຈົ້າຈະມາຕັ້ງບ້ານເຮືອນຢູ່ພິເສດ ກະເປັນອີກບ້ານນ້ອຍໆບ້ານໜຶ່ງທີ່ຂຶ້ນກັບບ້ານໃຫຍ່ພີ່ນ້ອງເອີຍ. ສຳລັບການຕັ້ງຖິ່ນຖານຂອງຊາວບ້ານເຂດຊົນເຜົ່າບະລູນີ້ ຈະຂຶ້ນກັບຄວາມສະດວກສະບາຍຂອງການຊອກຢູ່ຫາກິນພີ່ນ້ອງ. ໝ່ອງໃດທີ່ວ່າມີເນື້ອທີ່ທຳການຜະລິດ ເຮັດໄຮ່ເຮັດສວນ ຫຼືວ່າແປະນ້ຳຫ້ວຍນ້ຳຮ່ອງ ເໝາະສຳລັບການຫາກິນ ຊອກຢູ່ຫາກິນຕາມທຳມະຊາດ. ບ່ອນໃດທີ່ມີຊັບພະຍາກອນທາງດ້ານປ່າໄມ້ພີ່ນ້ອງ ເປັນຕົ້ນແມ່ນໜໍ່ໄມ້ດອກຕອກບໍ ຫຼືວ່າຜັກຫຍ້າ ແລ້ວກະແຄມນ້ຳຫ້ວຍນ້ຳຮ່ອງ ເປັນໝ່ອງທີ່ເຂົາເຈົ້າຊອກຢູ່ຫາກິນສະບາຍ. ເຂົາເຈົ້າຈະໄປຕັ້ງເຮືອນໃສ່ໂລດພີ່ນ້ອງ ເຂົາເຈົ້າຈະບໍ່ເລືອກວ່າເຮືອນນະມີຈັກຫຼັງຄາ ແລະ ເຂົາເຈົ້າຈະບໍ່ຈຳແນກເລີຍພີ່ນ້ອງ. ໄປຕັ້ງປຶບຫຼັງຄາໜຶ່ງ ມີສອງຫຼັງຄາ ເຂົາເຈົ້າກໍແຍກເປັນອີກບ້ານໜຶ່ງຕ່າງຫາກໂລດພີ່ນ້ອງເອີຍ. ນີ້ພີ່ນ້ອງ ລົງມາທາງລຸ່ມນີ້ກໍເປັນນ້ຳຫ້ວຍ ນ້ຳຫ້ວຍທີ່ນ້ຳເປັນນ້ຳທີ່ໃສໄຫຼຜ່ານຂ້າງເຮືອນຂອງພໍ່ເຖົ້າພີ່ນ້ອງເອີຍ. ແຕ່ລະມື້ລາວຈະລົງໄປເອົານ້ຳຢູ່ຫ້ວຍໂຕນີ້ມາກິນມາອາບພີ່ນ້ອງ. ນ້ຳຫ້ວຍນີ້ເປັນຫ້ວຍທີ່ໃສເດ້ພີ່ນ້ອງເດ້ ແຕ່ຊາວບ້ານກະກິນເລີຍພີ່ນ້ອງ ຕັກມາແລ້ວກໍຈະກິນເລີຍ ແລ້ວກໍຈະບໍ່ໄດ້ຕົ້ມຫຍັງອີກ. ແຕ່ສຳລັບຄວາມປອດໄພນັ້ນ ບ່າວສະບູນກໍບໍ່ຮັບຮອງວ່າມັນຊິປອດໄພຫຼືບໍ່ ດື່ມນ້ຳຊະຊາຍແບບນີ້ນະພີ່ນ້ອງເອີຍ. ພີ່ນ້ອງຊົນເຜົ່າບະລູນີ້ ເຂົາເຈົ້າຈະມັກຄວາມສະຫງົບເປັນສ່ວນໃຫຍ່ພີ່ນ້ອງ. ບໍ່ວ່າຈະໃນຍາມໃດກໍຢ່າພີ່ນ້ອງເອີຍ ພີ່ນ້ອງຊົນເຜົ່າບະລູນີ້ ເຂົາເຈົ້າ ຖ້າວ່າມັນເປັນບ້ານໃຫຍ່ໆ ທີ່ວ່າມີຄວາມວຸ່ນວາຍ ເຂົາເຈົ້າຈະແຍກອອກໂລດເດ້ພີ່ນ້ອງເອີຍ. ສົມມຸດວ່າບ້ານເຂົາເຈົ້າຕັ້ງເກີນກວ່າ 30-40 ຫຼັງຄາເຮືອນຂຶ້ນໄປ ຫຼືວ່າເປັນບ້ານໃຫຍ່ກວ່າຫັ້ນ ຖ້າວ່າມີຄວາມວຸ່ນວາຍ ເຄື່ອງຂອງເສຍ ຫຼືວ່າມີການຂີ້ລັກງັດແງະ ຫຼືວ່າຜິດຖຽງກັນລະຫວ່າງຄອບຄົວຕໍ່ຄອບຄົວນີ້ນະພີ່ນ້ອງ ເຂົາເຈົ້າຈະແຍກບ້ານແຍກເຮືອນອອກຕ່າງຫາກແລ້ວພີ່ນ້ອງ ເຂົາເຈົ້າຈະບໍ່ຢູ່ໂລດເດ້. ບ້ານໂຕນີ້ກໍເປັນບ້ານໜຶ່ງລະທີ່ວ່າແຍກອອກຈາກ ຄວາມວຸ່ນວາຍຈາກບ້ານໃຫຍ່ພີ່ນ້ອງ. ແຕ່ກ່ອນນະ ລາວກໍຢູ່ບ້ານໂຕໃຫຍ່ພຸ້ນນະພີ່ນ້ອງ, ຢູ່ບ້ານໂຕໃຫຍ່ ບ້ານທີ່ວ່າມີ 50-60 ຫຼັງຄາເຮືອນ, ມັນມີຄວາມວຸ່ນວາຍ ແລ້ວກະບໍ່ຖືກຕ້ອງກັນ, ເຂົາເຈົ້າກໍແຍກອອກມາ ມາຢູ່ຕາມແຄມຫ້ວຍ ຕາມສາຍທາງພີ່ນ້ອງເອີຍ. ແຕ່ສຳລັບບ້ານໂຕນີ້ນັ້ນ ເພິ່ນຍ້າຍອອກມາຕັ້ງຢູ່ນີ້ກະໄດ້ຫຼາຍກວ່າ 10 ປີແລ້ວພີ່ນ້ອງເອີຍ. ເພິ່ນມາຕັ້ງຢູ່ນີ້ ມີພຽງແຕ່ສອງຫຼັງຄາເຮືອນນີ້ແຫຼະພີ່ນ້ອງ. ເພິ່ນແຍກອອກຈາກບ້ານໃຫຍ່ນະພີ່ນ້ອງເອີຍ, ມາຕັ້ງຢູ່ນີ້ກະໄດ້ 10 ກວ່າປີ. ແຕ່ກ່ອນນັ້ນເຂດນັ້ນນະ ເຂດຄົນຍ່າງນະພີ່ນ້ອງ ບໍ່ທັນເປັນເສັ້ນທາງເດ້ພີ່ນ້ອງນະ, ບໍ່ທັນມີເສັ້ນທາງຜ່ານ. ເສັ້ນທາງໂຕນີ້ມາຕັດຜ່ານຫວ່າງໄລຍະ 5 ປີ ຫຼືວ່າ 6 ປີນີ້ນະພີ່ນ້ອງ. ແຕ່ກ່ອນບໍ່ມີເສັ້ນທາງ ຈະເປັນປ່າ, ເຂົາເຈົ້າເດີນທ່ຽວ ກໍຈະທ່ຽວຕາມແຄມນ້ຳຫ້ວຍນີ້ພີ່ນ້ອງ. ເອົ້າ ພີ່ນ້ອງ ບ່າວສົມບູນມາຕັ້ງໃຈມາຈອບເບິ່ງແມ່ເຖົ້າສອງເຖົ້ານີ້. ມື້ນີ້ກະບໍ່ເຫັນເພິ່ນພີ່ນ້ອງ, ເຫັນແຕ່ພໍ່ເຖົ້າໃຫຍ່ຢູ່ເຮືອນ. ແຕ່ການມາຊຸດນີ້ກະເຫັນຊີວິດຂອງລາວດີຂຶ້ນ, ແຕ່ວ່າເຮືອນລາວຍັງຄືເກົ່າພີ່ນ້ອງ, ເຮືອນລາວຍັງບໍ່ທັນເຮັດໄດ້ສ້າງ. ດີໃຈທີ່ວ່າລາວມີຊັບສິນຂຶ້ນມາ, ມີງົວເປັນໂຕເປັນຕົນ. ບ່າວສົມບູນກະດີໃຈນຳເພິ່ນ. ຕອນນີ້ຕໍ່ໄປກະຄືຊິບໍ່ໄດ້ມາຈອບເພິ່ນແລ້ວພີ່ນ້ອງ, ຈະໄປບ້ານອື່ນແລ້ວລະ, ເພາະວ່າລາວກະມີຊັບສິນເປັນຂອງຕົວເອງແລ້ວ. ບ່າວສົມບູນຈະເດີນທາງໄປບ່ອນອື່ນ ແລ້ວກະຈະຊ່ວຍເຫຼືອຄົນອື່ນທີ່ວ່າທຸກຍາກກວ່າລາວອີກພີ່ນ້ອງ. ເອົາ ສຳລັບຄລິບນີ້ ບ່າວສົມບູນກະຂໍຝາກໄວ້ສ່ຳນີ້ພີ່ນ້ອງ, ກະຢ່າລືມກົດໄລກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. FC ທ່ານໃດຖ້າວ່າມີຈິດໃຈໃສ່ສັດທາ ຢາກຊ່ວຍເຫຼືອຄອບຄົວທຸກຍາກ ທຸກໆຄລິບທີ່ບ່າວສົມບູນເອົາລົງຫັ້ນ, ຖ້າພີ່ນ້ອງຢາກຊ່ວຍເຫຼືອຄອບຄົວຄົນໃດ ຫຼືວ່າຜູ້ໃດທີ່ບ່າວສົມບູນເອົາລົງໃນຄລິບ, ກະຢ່າລືມຕິດຕໍ່ຫາຊ່ອງທາງຕິດຕໍ່ ເຟສບຸກ ແລ້ວກະວັອດແອັບພີ່ນ້ອງ. ສຳລັບເບີກະຢູ່ໃນໜ້າຊ່ອງຂອງບ່າວສົມບູນ ແລ້ວກະເຟສກະຢູ່ໃນໜ້າຊ່ອງຢູທູບຂອງບ່າວສົມບູນ. ສຳລັບຄລິບນີ້ກະຂໍຝາກເທົ່ານີ້ພີ່ນ້ອງ, ຢ່າລືມກົດໄລກົດແຊ. ເຈີກັນໃໝ່ຄລິບໜ້າ. ຂໍຂອບໃຈ.